ບາຍດີ ແລະ ສະຫວັດດີໃນວັນທີ່ຝົນຕົກເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ຝົນຕົກລິນເບິດມື້ເລີຍພີ່ນ້ອງ ມື້ນີ້ນະ. ມື້ວານນີ້ເຮົາຫາກໍຫວ່ານປຸຍໄປເນາະ. ຈັ່ງໃດກໍຂໍໃຫ້ຝົນຢ່າມາແຮງອີກເນາະຕອນແລງ. ມີຝົນຫຼາຍຈຸດຫຼາຍແຫ່ງເນາະ ໃນຊ່ວງນີ້ນະພີ່ນ້ອງ. ເຫັນຂ່າວທາງພາກໃຕ້ເນາະ ສາລະວັນເຮົາ ນ້ຳກຳລັງຖ້ວມພີ່ນ້ອງ, ນ້ຳໄຫຼໂຮມແຕ່ທາງເໜືອເນາະ ລົງໄປພາກໃຕ້. ເຫັນຂ່າວໃນເຟສບຸກ ປາດໂທ້ ນ້ຳຂຶ້ນໄວຂະໜາດເລີຍພີ່ນ້ອງ. ສ່ວນທາງເຮົານີ້ຄືຢູ່ແຖວພາກກາງທິດໃຕ້ເນາະ. ຕອນນີ້ກະປະມານ 4 ໂມງເນາະ, ສາວສຸກກະຟ້າວແລ່ນເຂົ້າມາເບິ່ງບ້ານໃຫ້ເອື້ອຍໝີເນາະ, ເພາະວ່າເອື້ອຍໝີກັບຝັ່ງໄທແລ້ວເນາະພີ່ນ້ອງ, ຫຼັງຈາກມາຕິດຕາມເບິ່ງບ້ານຫຼາຍມື້ເຕີບ. ແລ້ວເພິ່ນກໍຊິຫາເວລາວ່າງມາອີກພີ່ນ້ອງ. ຊ່ວງນີ້ເປັນງານທີ່ສຳຄັນ, ຖ້າວ່າທາງຊ່າງເພິ່ນເຮັດງານໂຕໃດຜິດພາດໄປ ມັນສາມາດແກ້ໄດ້ໄວເນາະ. ສ່ວນງານຫຼັງຄານີ້ ເຮົາໄດ້ຖາມທາງຜູ້ເພິ່ນຮັບແກ້ ເພິ່ນວ່າກຳລັງທະຍອຍແກ້ ແຕ່ຍັງບໍ່ທັນໄດ້ເສັດສົມບູນ 100% ເນາະພີ່ນ້ອງ. ເພິ່ນຈະສັງເກດເບິ່ງໄລຍະຝົນມານຳ ຈະແກ້ໄປໃຫ້ເລື້ອຍໆ, ເຮົາກໍຈະຕິດຕາມໄປເລື້ອຍໆເນາະພີ່ນ້ອງ. ດຽວຊິພາມາເບິ່ງງານ ຕອນນີ້ໄປຮອດໃສແລ້ວພີ່ນ້ອງ, ຫຼັງຈາກເອື້ອຍໝີກັບໄປແລ້ວ ເພິ່ນເຮັດນະ. ຊ່າງຊຸດນີ້ເພິ່ນກໍມາປະມານ 2 ອາທິດກວ່າແລ້ວໄດ໋ພີ່ນ້ອງ, ເພິ່ນມາເຮັດງານເນາະ. ເອົາ ມາກໍຊິເຫັນເສົາໂຊເລີຍເນາະພີ່ນ້ອງ, ທາງຂຶ້ນເນາະ ໜ້າ 30 ຄູນ 30 ເດີພີ່ນ້ອງ ເສົາໂຊ ແລ້ວກໍບັນໄດ. ມາຕອນແລງມື້ວານນີ້ເພິ່ນກຳລັງໃສ່ກັນລື່ນບັນໄດເນາະ, ມື້ນີ້ແລ້ວແລ້ວ ແຫ້ງແລ້ວ. ເພິ່ນເອົາຜ້າຢາງຂັງໄວ້ ໂຕໃດທີ່ບໍ່ແຫ້ງ. ອັນນີ້ຄືໜ້າ 20 ຄູນ 20 ພີ່ນ້ອງ, ເສົາໂຊໂຕເທິງນີ້ ແລ້ວກໍຈະມີດອກໄຟເທິງຫົວເສົາເນາະ ຢູ່ນີ້ເລີຍ. ແລ້ວເພິ່ນກໍໄດ້ໃສ່ລະບຽງແລ້ວແລ້ວນີ້ພີ່ນ້ອງ, ລະບຽງເຫຼັກເນາະ ສີດຳ ໃສ່ອ້ອມມາຮອດພີ້ແລ້ວ. ປະມານນີ້ເລີຍພີ່ນ້ອງ, ແລ້ວກໍຕິດດອກໄຟແລ້ວແລ້ວເນາະ. ນີ້ ໜ້າບ້ານເອື້ອຍໝີເລືອກໃຊ້ເປັນດອກໄຟຫຼອດຍາວແບບນີ້ ແລ້ວກໍຈະມີໄຟຢູ່ຫົວເສົາທາງໜ້າບ້ານເນາະພີ່ນ້ອງ. ເປັນຈັ່ງໃດອ້າຍ ແກ້ແລ້ວແລ້ວບໍ່? ອໍ ກຳລັງຈະຕິດອັນນີ້ ເບຣກເກີ. ເອື້ອຍໝີເພິ່ນຢາກໃຫ້ໄຟຫາຢູ່ຈຸດນີ້ເນາະພີ່ນ້ອງ, ເວລາເປີດປະຕູບ້ານເຂົ້າມາແລ້ວຈະຍື້ເປີດປິດສະບາຍເລີຍ ຢູ່ຈຸດນີ້. ດອກໄຟເພິ່ນກໍຕິດໃຫ້ແລ້ວ ດອກມົນແບບນີ້ ແລ້ວກໍດອກຍາວສອງຫຼອດຄູ່ກັນແບບນີ້ ປະມານນີ້ເລີຍພີ່ນ້ອງ. ເພິ່ນຕິດໃຫ້ແລ້ວ ຊິມີດອກໄຟຫຼີ່ນຳເນາະພີ່ນ້ອງ ແລ້ວກໍດອກໄຟຍາວຄູ່ກັນ. ຫາກະຕິດຕອນມື້ທີ່ເອື້ອຍໝີເພິ່ນກັບແລ້ວນີ້ນະພີ່ນ້ອງ, ມື້ນັ້ນເອື້ອຍໝີເພິ່ນບໍ່ທັນຢູ່ເບິ່ງຊ້ຳ. ສາວສຸກກະຊິມາຖ່າຍລາຍງານແຕ່ລະຈຸດ ຊ່າງເພິ່ນຕິດແບບນີ້ແບບນີ້ເນາະ. ເພິ່ນກະຕິດສະວິດເປີດໄຟ ແລ້ວເພິ່ນກໍຊິມີລາງໄຟຄອບລົງມາ ບໍ່ໃຫ້ເຫັນສາຍໄຟແບບນີ້ເນາະພີ່ນ້ອງ. ແລ້ວກໍຊິມີປັກໄຟຢູ່ນີ້ເນາະ. ມາເບິ່ງທາງດ້ານເຄົາເຕີພີ່ນ້ອງ, ມື້ນີ້ຖືວ່າໃກ້ຊິແລ້ວແລ້ວເນາະ. ຫວ່າງນີ້ໜ້າຈະບ່ອນຕັ້ງເຕົາໄຟຟ້າ ຫຼືວ່າເຕົາແກັສນີ້ແຫຼະພີ່ນ້ອງ. ທາງນີ້ເພິ່ນກໍຕິດຊິງແລ້ວແລ້ວ, ຊິມີຊິງລ້າງຖ້ວຍຢູ່ໝ່ອງນີ້ ໃກ້ໆກັບໜ້າຕ່າງ ຕົງກັບໜ້າຕ່າງ. ເວລາລ້າງກໍພໍໄດ້ຊົມວິວບັນຍາກາດທາງນອກເນາະພີ່ນ້ອງ. ແລ້ວກະໄດ້ຕິດກັນເປື້ອນຂຶ້ນມາປະມານນີ້ ລາຍນີ້ເລີຍ ເຄົາເຕີເອື້ອຍໝີເນາະ. ທາງດ້ານໃນກະໄດ້ຕິດກະໂຫຼກະເບື້ອງນຳໄດ໋ພີ່ນ້ອງ ທາງໃນ ເພື່ອບໍ່ໃຫ້ມີຝຸ່ນເວລາເກັບຂອງໄວ້ເນາະ. ຝາເຄົາເຕີອັນນີ້ນະ ເອື້ອຍໝີເພິ່ນຊື້ມາແຕ່ຝັ່ງໄທເລີຍເດ້ພີ່ນ້ອງ, ເລືອກສີເອງເລີຍ. ເປັນແບບນີ້ ເວລາຍັງບໍ່ເປີດເນາະ. ວ່າມີໄຟໃຊ້ໝ່ອງນີ້ ເວລາຢາກຫຸງເຂົ້າອີ່ຫຍັງກໍຢູ່ໃກ້ໆນີ້ເລີຍ ສຽບນີ້. ມາເບິ່ງຫ້ອງນ້ຳພີ່ນ້ອງ ບາດນີ້ ເພິ່ນຕິດກະເບື້ອງອ້ອມຝາແລ້ວໆເນາະ ເປັນລາຍຫີນອ່ອນປະມານນີ້. ລາຍນີ້ສາວສຸກມັກເດ້ນີ້ພີ່ນ້ອງ ຄັກລາຍນີ້ ຫ້ອງນ້ຳນະ ຕິດສູງປະມານ ໂອ້ 2 ແມັດພຸ້ນແຫຼະນີ້ເນາະພີ່ນ້ອງ. ດອກໄຟກໍໃສ່ແລ້ວ ດອກໄຟຍາວແບບນີ້. ຫ້ອງນ້ຳນີ້ຖືວ່າເປັນຫ້ອງທີ່ແຄບເດ້ພີ່ນ້ອງ. ເອື້ອຍໝີນະ ໄດ້ຄິດໄລ່ແລ້ວຄິດໄລ່ອີກວ່າຈະວາງຂອງຈຸດໃດຈຸດໃດແດ່ ມັນເປັນພື້ນທີ່ແຄບ. ຕູ້ຊັກຜ້າກໍຢາກວາງທາງໃນນີ້ນຳກັນ ແກ້ໄປແກ້ມາສອງສາມເທື່ອ ຍັງບໍ່ຢາກລົງຕົວຄັກ ໄດ້ປ່ຽນຈຸດວາງຂອງໃໝ່. ຊິມີອ່າງລ້າງໜ້າ ແລ້ວກໍຊິມີຕູ້ຊັກຜ້າສອງຂ້າງນີ້ ແລ້ວກໍຊິກັ້ນເປັນບ່ອນອາບນ້ຳ ແລ້ວກໍຊັກໂຄກ. ເປັນພື້ນທີ່ທີ່ວ່າແຄບ ຕ້ອງຈັດແຈງເຄື່ອງໃຊ້ສອຍຢ່າງດີເລີຍແຫຼະພີ່ນ້ອງ. ແລ້ວກໍບລັອກແກ້ວເພິ່ນຕິດໃຫ້ຮຽບຮ້ອຍ ແລ້ວກໍຈະມີຊ່ອງລະບາຍອາກາດຢູ່ນີ້ເນາະ ປະມານນີ້. ໂອ້ ມັກຂະໜາດກະເບື້ອງລາຍນີ້ ຫ້ອງນ້ຳພີ່ນ້ອງ. ບາດນີ້ເຂົ້າມາເບິ່ງດ້ານຄົວເຕົາຖ່ານກັນເລີຍພີ່ນ້ອງ. ເຕົາຖ່ານຈະມີຫ້ອງໜຶ່ງຢູ່ນີ້ເນາະ ເພິ່ນເຮັດເປັນບ່ອນໄວ້ເຕົາຢູ່ນີ້ສອງຫຼຸມໃຫ້ ແລ້ວກໍຈະມີບ່ອນຕັກຂີ້ເຖົ້າທາງລຸ່ມນີ້ ແລ້ວກໍມີບ່ອນໄວ້ຂອງທາງລຸ່ມແບບນີ້ອີກເນາະ ແລ້ວກໍມີຕິດກັນເປື້ອນ ປະມານນີ້. ຄົວເຕົາຖ່ານ ເອື້ອຍໝີເປັນຄົນສູງປະມານແມັດ 70 ເນາະພີ່ນ້ອງ ພໍດີຄົວເພິ່ນຊ່ຳນີ້ ບໍ່ໄດ້ກົ້ມເວລາເຮັດອາຫານເນາະ. ແລ້ວກະຈົ່ງຊ່ອງໄວ້ຂຶ້ນເບິ່ງເທິງຫຼັງຄາຢູ່ໃນຫ້ອງຄົວເຕົາຖ່ານ. ກຳລັງເຮັດຫຍັງອ້າຍອັນນີ້? ຕິດບົວພື້ນ. ໂອ້ ຕິດບົວພື້ນເນາະ. ອັນນັ້ນພໍດີເອື້ອຍເຮົາອັນແຊັດມາຫວ່າງທ່ຽງນີ້ ເພິ່ນໄປເບິ່ງຫົວກ໊ອກນ້ຳ ຫົວກ໊ອກນ້ຳແບບໃຊ້ໃນເຮືອນນີ້ແຫຼະ. ອໍ ແບບວ່າເຂົາເຈົ້າຖາມວ່າເອົາອັນໂຕສີ່ຫຸນຫຼືຫົກຫຸນ ຝັ່ງໄທເອີ້ນເປັນຫຸນຫັ້ນນະອ້າຍ ຕ້ອງໃຊ້ໂຕໃດ? ເອື້ອຍເຮົາຊິຊື້ມາເລີຍ. ມັນເບີ 18 ຖ້າເປັນບ້ານເຮົາ. ບ້ານເຮົາບໍ່ໄດ້ເອີ້ນເປັນຫຸນເນາະ. ແຕ່ບໍ່ຮູ້ມັນທັບຫຍັງ. ແລ້ວເອື້ອຍເຮົາໄປເບິ່ງຊິຊື້ມາເລີຍ. ທໍ່ແລ້ວຊິຊື້ຢູ່ພີ້ ຫົວກ໊ອກນ້ຳແລ້ວຊິຊື້ມາແຕ່ພຸ້ນ ເອື້ອຍເຮົາເວົ້າ. ເຮົາກໍຈື່ ເຮົາລືມແຫຼະ ທໍ່ຕົວນ້ອຍໆນະ. ເຮັດໃດຊິຊື້ຖືກກະ ເອື້ອຍເຮົາວ່າຊິຊື້ມາວັນທິດ. ຖາມອ້າຍກາຕຸນເບິ່ງ. ຖາມອ້າຍກາຕຸນ. ແຕ່ວ່າທໍ່ລະເບີ 18 ປະມານເບີ 18 ມິນນະ. ເຮົາບໍ່ຈື່ລະຕົວທັບມັນນະ. ບໍ່ຈື່ທັບມັນ. ເພິ່ນໄປເບິ່ງມາແລ້ວ ເຂົາເຈົ້າມາຖາມກ່ອນວ່າຊິເອົາອັນຫົວມັນນະ ສີ່ຫຸນຫຼືວ່າຫົກຫຸນ ເຂົາເຈົ້າກໍເອີ້ນເປັນຫຸນ. ມັນມີຕົວໃຫຍ່ກັບຕົວນ້ອຍ ແລ້ວແຕ່ລາວມັກ. ຄັນລາວຊື້ຕົວຫົວກ໊ອກໃຫຍ່ມາກໍໃຊ້ທໍ່ໃຫຍ່. ໂອ້ ແລະ ຄັນເຮົາຊື້ຫົວມາ ເຮົາກໍໄປເລືອກທໍ່ທີ່ມັນມາຖືກກັບຂະໜາດເນາະ ກໍໄດ້. ຄັນລາວຊື້ທໍ່ນ້ອຍມາກໍຊື້ຫົວນ້ອຍມາກໍທໍ່ນ້ອຍ ຄັນລາວຊື້ຫົວຕົວໃຫຍ່ມາກໍເອົາຫົວໃຫຍ່. ມັນຊິມີຕົວໃຫຍ່ໜຶ່ງ ແລະຕົວນ້ອຍ ໜ້າຈະແມ່ນເບີ 18 ກັບເບີ 20. ສອງຢ່າງ. ດຽວຈັກໜ້ອຍເຮົາຊິເອົາຮູບໃຫ້ເຈົ້າເບິ່ງ ເພິ່ນສົ່ງຮູບມາ ຮູບຫົວກ໊ອກຫັ້ນແຫຼະ ໃຫ້ເຈົ້າເບິ່ງ ບາງທີເຈົ້າຊິເຂົ້າໃຈ. ຮູ້ຢູ່ ແຕ່ເຮົາບໍ່ຈື່ເບີທໍ່. ບໍ່ຈື່ເບີທໍ່. ມັນຈະມີເບີ 18 ກັບເບີ 20 ຫັ້ນແຫຼະ. ຫົວກ໊ອກມັນຊິມີສອງນີ້ເນາະ. ຊິໄດ້ກັບມື້ໃດເຈົ້າ? ມື້ອື່ນໜ້າຈະຍັງ ເພາະວ່າຍັງຕິດບານປະຕູ ເນາະ. ບານປະຕູໃຫຍ່ເຂົາເຈົ້າຕິດເນາະ. ແມ່ນ. ແລ້ວກະເຮັດປະຕູເຫຼັກກັນແບ້. ແມ່ນ. ເອື້ອຍເຮົາມາໜ້າຊິທັນຫັ້ນເດ. ຄັນຖ້າມັນຈະເປັນຕອນທ່ຽງ ມື້ວັນຫຍັງ ວັນທິດເນາະ. ໜ້າຈະເປັນຕອນທ່ຽງວັນທິດ ຖ້າຕອນເຊົ້າໜ້າຈະຍັງເກັບງານ. ພໍດີເອື້ອຍເຮົາມາທັນ ມາເຫັນ ເບິ່ງງານອີກໜ້ອຍໜຶ່ງ. ຊິເປັນຫຍັງ ຄັນລາວມາທັນກະ ເພື່ອຈະປັບປ່ຽນຈຸດຕິດຕາມນະ. ແມ່ນ ໃຫ້ລາວມາເບິ່ງ ເພິ່ນກໍຢາກມາທັນເຈົ້າຫັ້ນແຫຼະ ດຽວເຈົ້າກັບກ່ອນ. ກະປະມານຕອນທ່ຽງເນາະ ຕອນທ່ຽງຕອນບ່າຍເຮົາໜ້າຈະໄດ້ເມືອ ຄາດວ່ານະ. ວັນທິດໃດ? ປະມານວັນທິດ ຕຽມແລ້ວ ອີກ 2-3 ວັນງານທາງທີມຊ່າງເຈົ້າກໍຊິແລ້ວເນາະ ກໍຈະເປັນຊຸດໃໝ່ເນາະ ມາເຮັດ. ແລ້ວເປັນອ້າຍກາຕູນໄດ້ຢູ່ ບໍ່? ງານອັນນີ້ເດ້ຊະ ງານໜ້າຕ່າງອ້າຍກາຕູນນີ້. ອໍ ອ້າຍກາຕູນເດີນທໍ່ນ້ຳເດີນໄຟ. ະມານນີ້. ຄັນຈົບງານກາຕູນບັດນີ້ ຫຼືວ່າຊິຈົບນຳອ້າຍກາຕູນເລີຍບໍ່ເນາະ ເຮືອນນະ? ແມ່ນນະ. ຈົບອ້າຍກາຕູນເລີຍ ບໍ່ມີສ້າງຂຶ້ນມາ. ໂອ້ ເວລາໄປເຮັດເຮືອນແຕ່ລະຫຼັງນີ້ ອ້າຍກາຕູນກະໄດ້ໄປໝູນວຽນເຮັດງານໂຕໃດທີ່ເຮົາເປັນໄວ້. ບາງຫຼັງກະ ຄືຫຼັງນັ້ນເຮົາກະຈົບຢູ່ນຳເຮົາເລີຍ. ໂອ້. ແຕ່ຫຼັງນີ້ຄືວ່າມັນຫຼາຍຢ່າງນະ ກະເລີຍອ້າຍກາຕູນແລ້ວ ເປັນນຳອ້າຍກາຕູນ ລາວຢູ່ໃກ້ນຳບໍ່ເນາະ? ແມ່ນ. ຄືອ້າຍພັດຢູ່ທາງເມືອງໜອງບົກພຸ້ນ ຂຶ້ນກັບເມືອງໜອງບົກແມ່ນບໍ່ອ້າຍ? ແມ່ນ. ເອີ ຂຶ້ນກັບເມືອງໜອງບົກ. ເຮົາອອກ ຫຼັງຈາກເຮົາອອກປະມານມື້ສອງມື້ກະ ຮອດມື້ລະມັງອາດຈະເຫັນວ່າເຂົາຈະສັ່ງສີມາແລ້ວ. ໂອ້ ມາທາເນາະ ທາສີ ລົງສີບາດນີ້. ຫຼັງຈາກມາໃໝ່ແລ້ວ ໜ້າຈະວັນທິດວັນຈັນ ເຮົາກໍໜ້າຈະໄດ້ກິນສີແລ້ວ. ເຈົ້າວ່າມັນຊິບໍ່ເຫັນຮອຍເກົ່າບໍ່ອ້າຍ? ສົມມຸດວ່າມາລົງສີ ເຂົາເຈົ້າຍັງຊິລົງອັນສະກິມໂຄດອີກບໍ່ລອບໜຶ່ງນີ້? ຮອຍເກົ່າໂຕໃດ? ຮອຍເກົ່າແບບມັນດ່າງນີ້ແຫຼະ. ອໍ ເຮົາທາສີແລ້ວມັນກໍບໍ່ເຫັນ. ບໍ່? ສີທີ່ວ່າສີເດີມ ຫຼືວ່າອັນໂຕນັ້ນນະ ເພາະວ່າລາວສະກິມໂຄດເລີຍ. ໂຕເດີມບໍ່ໄດ້ ເຂົາເຈົ້າກໍສະກິມໂຄດໃໝ່. ໂອ້ ສະກິມໂຄດຄືນເນາະ. ແມ່ນ. ຂັດໃໝ່. ຈຸດທີ່ມັນບໍ່ໄດ້ຫັ້ນນະ. ມັນມີຮອຍບາງຈຸດຫັ້ນນະ ຮອຍແບບແຮງທີ່ເຂົາເຈົ້າໂບກກໍມີຮອຍເດ້. ແມ່ນ. ຄັນເຂົາເຈົ້າກິນສີກິນຫຍັງມັນບໍ່ລະອຽດ ກໍເອົາເຈຍເຮົາໃສ່ຝອຍເຫຼັກ ແລ້ວກໍຂັດໆໆ ແລ້ວກໍ ລົງສະກິມໂຄດຄືນເນາະ. ແລ້ວກໍຂັດຄືນ. ປະມານນີ້ເລີຍ. ອ້າຍພອນແຫຼະກັບອ້າຍແຫຼະ ເພິ່ນກຳລັງຢາແນວ. ຕິດກະເບື້ອງແລ້ວ ແລ້ວກະຢາແນວ. ອ້າຍເພິ່ນກຳລັງແທກຕິດບົວຂອບເຮືອນຄົວເນາະພີ່ນ້ອງ. ບົວເຮືອນຄົວເຕົາຖ່ານ. ມືສັ່ນ. ອ້າວ ເຫັນກ້ອງແລ້ວມືສັ່ນແລ້ວ. ບໍ່ໄດ້ໄປຫາເຫັດອີກບໍ່ອ້າຍຊ່ວງນີ້? ຝົນຕົກແຮງເນາະ. ຝົນຕົກແຮງເນາະ. ເຫັດໜ້າຈະເນົ່າເປື່ອຍເບິດແລ້ວເຮົາວ່າ. ເຮັດພໍນັ້ນ ເຮັດພໍ. ຊ່ອງລະບາຍອາກາດ ເຊຍໝີເພິ່ນຊື້ມາເອງພີ່ນ້ອງ. ຊື້ມາແຕ່ຝັ່ງໄທ ຕິດລະບາຍອາກາດ ຫ້ອງນ້ຳ ເຮືອນຄົວ ເຄົາເຕີ. ອ້າຍກາຕູນ ເຮົາວ່າຊິຖາມເຈົ້າ ອັນຫົວກັອກຫັ້ນນະ ຢູ່ຝັ່ງລາວເຮົາ ເຂົາເຈົ້າແລ່ນນະ ເຂົາເຈົ້າໃຊ້ເບີໃດຫົວກັອກ ອັນໃສ່ນ້ຳ? ຝັ່ງໄທເຂົາເຈົ້າເອີ້ນສີ່ຫຸນກັບຫົກຫຸນ. ຝັ່ງລາວເຮົາເອີ້ນແບບໃດ? ຫົວກັອກເປີດນ້ຳນີ້ແຫຼະ. ຢູ່ນອກແມ່ນບໍ່? ເອີ ຢູ່ນອກກັບຕໍ່ເຂົ້າມາໃນ. ມັນເປັນແບບວ່າເປີດກັອກທຳມະດານີ້ຫວາ? ນີ້ເຮົາຊິເອົາ ມັນເປັນແບບວ່ານັ້ນ ແລ້ວແຕ່ເຮົາຊິເອົາແບບທໍ່ ມັນເປັນ EP 18 ນະ. 18 ເບີ 18 ຫຼືເບີ 19 ເບີ 20 ປະມານນີ້ເນາະ ສາມເບີນີ້ເນາະ. ແມ່ນແຫຼະ. ຝັ່ງໄທເຂົາເຈົ້າເອີ້ນຫຸນ ສີ່ຫຸນກັບຫົກຫຸນ ເອີ້ນບໍ່ຄືກັນ. ບາງຄົນເຂົາກໍເອີ້ນຫຍັງເກາະ ນິ້ວເຄິ່ງເຫາະ? ນິ້ວເຄິ່ງ. ເອີ ແຕ່ສ່ວນຫຼາຍຢູ່ບ້ານເຮົາເປັນເບີ 18. ເອື້ອຍເຮົາວ່າຊິຊື້ຫົວກັອກມາແຕ່ພຸ້ນ ແລະທໍ່ ແລະຊິມາຊື້ເອົາຢູ່ພີ້ ຊື້ທໍ່ຕາມຫຼັງ. ສົມມຸດວ່າເຮົາເອົາຫົວກັອກມາ ເຮົາໄປຊື້ທໍ່ຕາມຫຼັງ ເຮົາກໍສາມາດກະໄດ້ເນາະ. ໄດ້ ເພາະເຮົາເອົານີ້ ຫົວກັອກເຮົານີ້ ເອົາໄປແທກເອົາ ຊິເອົາສ່ຳໃດ. ໄປແທກເອົາ ຊື້ຫົວກັອກກ່ອນ. ເພາະວ່າດອກນີ້ຍັງບໍ່ໄດ້ຕິດ ສອງດອກນີ້ ເພາະເຮົາຍັງບໍ່ຮູ້ວ່າຕຳແໜ່ງມັນສູງ. ຕອນນີ້ຝົນກຳລັງຕົກມາຍິບໆແລ້ວພີ່ນ້ອງ ສາວສຸກກໍຊິໄດ້ກັບແລ້ວ ຢ້ານຝົນຮ່ຳ. ສ້າງຊຸດນີ້ເນາະພີ່ນ້ອງ ເພິ່ນວ່າປະມານອີກ 2 ວັນ ເພິ່ນກະຈະໄດ້ປິດງານຂອງເພິ່ນແລ້ວ ຈົບແລ້ວວຽກງານຂອງເພິ່ນນະພີ່ນ້ອງ ທີ່ທາງບໍລິສັດເພິ່ນແຕ່ງຕັ້ງມາໃຫ້ເຮັດນະ ປະມານວັນອາທິດ ເພິ່ນວ່າ ຖ້າບໍ່ມີຫຍັງຜິດພາດກໍໜ້າຊິໄດ້ກັບເບິດໜ້າທີ່ງານຂອງເພິ່ນແລ້ວ. ທາງອ້າຍຊ່າງສີ່ຫ້າຄົນເພິ່ນກໍຈະພາກັນໄປເຮັດງານຕໍ່ທາງບ້ານນາມັນປາພຸ້ນນະພີ່ນ້ອງ. ເພິ່ນມາເຮັດຢູ່ນີ້ກໍປະມານ 2 ອາທິດກວ່າແລ້ວ ງານກໍຖືວ່າເດີນຄືບໜ້າໄວ ງານລະບຽງ ແລ້ວກະຫຼາຍຈຸດເພິ່ນເຮັດກ່ຽວກັບຕິດກະເບື້ອງນີ້ ຄືແມ່ນງານຂອງທີມງານອ້າຍຊ່າງນີ້ເບິດ ແລ້ວກໍຈະຕິດບານປະຕູໃຫຍ່ ຢູ່ທາງເທິງນີ້ກໍເປັນງານຂອງເພິ່ນເນາະພີ່ນ້ອງ. ຝົນຕົກຍິບໆແລ້ວ. ສາວສຸກກະມາຖ່າຍໃຫ້ເອື້ອຍໝີເບິ່ງທຸກມື້ເນາະພີ່ນ້ອງ. ຖ້າວ່າຝົນບໍ່ຕົກແຮງຫຍັງກະຈະພະຍາຍາມເຂົ້າມາເບິ່ງພີ່ນ້ອງ. ຖ້າວ່າຝົນຕົກແຮງກະອາດຊິບໍ່ໄດ້ມາບາງມື້ແດ່. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ເອື້ອຍໝີໃນການສ້າງບ້ານສ້າງເຮືອນແດ່ເດີພໍ່ແມ່ພີ່ນ້ອງ. ຝາກກົດໄລກົດແຊເດີ. ສະບາຍດີ. ບາຍບາຍ.